ຄັບ ບໍ່ມີນ້ຳຊ້ຳບາດນີ້ ຊິໄດ້ລົງຫ້ວຍອີກແລ້ວນີ້ເນາະນ້ອງ. ໜ້ອຍເນາະ ເປີດຄລິບເປີດພາບມາ ພໍດີເຫັນທາງສາຍສົ່ງເພິ່ນແລ່ນເຂົ້າມາໃນໝູ່ບ້ານ ໂອ້ຍ ຄາດຄະເນໄວ້ວ່າ ໄມ້ໃຜເດ້ ໄມ້ນ້ອງບຸດບໍ່ ວ່າຊັ້ນເນາະ. ແມ່ນອີ່ຫຼີພີ່ນ້ອງເນາະ. ເດ້ ໄມ້ເພິ່ນກໍແຕກຕ່າງກັບໄມ້ເຮົາ ແຕ່ວ່າໄມ້ເພິ່ນເປັນໄມ້ປຽກເນາະ ມັນແຫ້ງກໍຈ່ອຍລົງກວ່ານີ້ອີກເນາະ ແຕ່ກໍພໍດີງາມສ່ຳນີ້ເນາະ ໄມ້ໃໝ່ເນາະ. ໂອ້ຍ ງາມໆເລີຍພີ່ນ້ອງເນາະ. ເອົາ ໄມ້ນ້ອງບຸດມາໃກ້ຊິຄົບເລີຍເດີພີ່ນ້ອງເນາະ ແປ້ນປອກແປ້ນປູ ໄມ້ເກົ່າໄມ້ໃໝ່ປະປົນກັນໄປເນາະ. ເສົາອີກສາມເປັນເກົ້າເດ້ນີ້ເນາະ. ໂອ້ຍ ດີອົກດີໃຈນຳເນາະ. ນ້ອງເພິ່ນໄປໃສລະບາດເນາະ. ໂອ້ຍ ແມ່ນຫຍັງອັນນີ້ ຕົ້ນໄມ້ເພິ່ນເນາະ. ໂອ້ຍເນາະ ໃສອັນເກົ່າແມ່ນປວກກິນເບິດແລ້ວບໍ່ນີ້? ເອົ້າ ກິນບໍ່ໄດ້ດອກ ເພາະວ່າຫໍຢູ່ສອງ ສີ່ ຫົກ ເກົ້າຕົ້ນເລີຍເນາະ. ໂອ້ ເອົ້າ ທາງນ້ອງບຸດໄປໃສເດ້ເນາະ ບຸດເອີຍ. ໂຕຂຶ້ນໄປລີ້ຢູ່ເທິງເຮືອນພຸ້ນພີ່ນ້ອງເນາະ. ເຮັດຫຍັງລະ? ຂໍອະນຸຍາດຂຶ້ນນຳເດີ. ອຶບ ອຶບ ໂອ້ ໂອ້ ໃສ ໂທ້ ໂອ້ ນີ້ກະຈົນວ່າໄມ້ຄ້າງໄມ້ຄືລາວບໍ່ແມ່ນໄມ້ສ້ຽງ ເປັນໄມ້ກົມ. 4-5 ໂມງແລ້ວກໍເລີ່ມແລ້ວເນາະ ເລີ່ມດັງຟືນດັງໄຟ ໜຶ້ງເຂົ້າເປົ່າໄຟເນາະ. ປາດ ເບິ່ງເດີ ອີຫຼ້າຫຼຸດຕຸ້ຍລົງຫັ້ນນະ ພໍແຮງໂລດນີ້ ຄ່ອຍຍ່າງຄ່ອຍຍ່ອງໄປເດີ. ນັ້ນໆໆ ລະວັງໄດ໋ເນາະ. ໂດຍ ສະບາຍດີຫຼ້າ. ໂອ້ ໂຕຄວັນລຸກກົວອີ່ຫຼີນີ້ເນາະ. ໃສ ມີບໍ່ນ້ຳບາດນີ້? ມີຢູ່ເນາະ. ໂອ້ ມີສູດບໍ່ນ້ອງ? ຈຸ່ມເບິ່ງກ່ອນເນາະ. ເອົາ ຕິດອາຕຶມກ່ອນນ້ອງ. ໂອເຄເນາະ. ເອົາ ກ່ອນອື່ນພີ່ນ້ອງເນາະ ທາງບ່າວເພິ່ງກະ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາກະຄວັນລຸກຄຸກຂົ້ວຢູ່ ມືດສະຫຼົວສະຫຼົວໄດ້ໜ້ອຍໜຶ່ງເນາະນ້ອງບຸດ. ໂດຍ ເອີຍເນາະ ນ້ອງເພິ່ນກະໜຶ້ງເຂົ້າເປົ່າໄຟ ໜ້າທີ່ພາລະກິດປະຈຳວັນຂອງລາວພີ່ນ້ອງເນາະ ເຊົ້າແລງ ເບິ່ງແຍງນ້ອງແຍງພໍ່ແຫຼະລາວກະໄດ້ເນາະ. ໃສລະ ເຂົ້າເຈົ້າຊິໜຶ້ງໃນກະຊາມອັນນີ້ບໍ່? ໂດຍ. ຄ່ອຍໄດ້ ຄ່ອຍໄດ້ ຕະລຸຍລົງຫັ້ນນະ ພໍແຮງອີກ ຄຸມດິນກຶກໂລດໄດ໋. ໃສຄືບໍ່ເຫັນນ້ອງເຫັນນຸ່ງເຈົ້າອັນນີ້ເນາະ ເພິ່ນໄປຫຼິ້ນບໍ່? ໂດຍ. ທາງໂຕພໍ່ເດ້ຊັ້ນລະ? ໂຕພໍ່ໄປອັນນັ້ນ ໄປໃສ່ມອງ. ເພິ່ນໄປໃສ່ມອງ. ໂດຍ. ໃສ່ມອງພໍໄດ້ກິນແລງເນາະ. ໂດຍ. ກະຊາມອັນນີ້ກະສົງໄສກະຊາມຕີ ກະຊາມຕີເອງພີ່ນ້ອງເນາະ ບໍ່ແມ່ນເອົາເຄື່ອງເຮັດເດ້ພີ່ນ້ອງ. ມື້ນີ້ເນາະ ພໍດີທາງໃຜລະມາສົ່ງໄມ້ໃຫ້ເຈົ້າ? ບ່າວບຸນບໍ່ ຫຼືວ່າທາງລຸງຈັນ? ບໍ່ ບ່າວຈັນ. ທາງລຸງຈັນເສົາສາມຕົ້ນເລີຍເນາະ. ໂດຍ. ມາເພີ່ມອີກ ແລ້ວກະໄມ້ຕອກຂອກຕາມອີກ. ໂອ້ຍ ດີໃຈນຳເດີນ້ອງເດີ. ໂດຍ. ເນາະ ໂອ້ຍ ອ້າຍກະຢາກມີເດ້ເນາະ ເນາະ ຢາກມີມາຊ່ອຍເຈົ້າຢູ່ ຫາກຍັງບໍ່ມີເດີນ້ອງເດີເນາະ. ໂດຍ. ມາຫຼິ້ນມາແອ່ນນຳກະບໍ່ເປັນຫຍັງເນາະ ມາຮ່ວມຍິນດີນຳກັນເຮົາ. ເອີຍ ເອົາ ຕອນນີ້ທາງທີມງານເຮົາກະລວບລວມເນາະ ຊື້ອຸປະກອນໄມ້ຕອກຂອກຕາມເນາະ ມາກອງໄວ້ເນາະ. ງົບພໍສົງພໍສ້າງກະຊິເລີ່ມຂຶ້ນເນາະ ເພາະວ່າບ້ານຫຼັງນີ້ກະຍັງພໍພັກເຊົາໄດ້ຢູ່ເນາະ. ຖ້າວ່າໄປຮື້ອອກແລ້ວກະຕ້ອງໄດ້ເຮັດເລີຍແຫຼະພີ່ນ້ອງເນາະ ບໍ່ໄດ້ຖ້າຫຍັງໃດຫັ້ນນະ. ເອີຍ ເອົາ ຮຶບ ເອົາ ລ້າງເຂົ້າອີກບາດໜຶ່ງ. ໄດ້ຫຍັງເດ້ກິນແລງເນາະມື້ນີ້? ວ່າຊິໄປສອນຈັກໜ້ອຍ. ຈັກໜ້ອຍຊິໄປສອນ. ໂດຍ ອໍ ໂຕ ທາງຕູ້ພໍ່ກໍໄປຫາ ຢ້ານວ່າບັດບໍ່ໝານບໍ່ນ້ອງ ໄປຫາອີກທາງໜຶ່ງເນາະ. ໂດຍ ໄປສອນຢູ່ໃສ? ຈະໄປສອນຢູ່ໃສນີ້ ຄ່ຳມືດແລ້ວ? ໄປສອນຢູ່ແຄມເຊ. ຢູ່ແຄມເຊນີ້. ໂດຍ ປັງໂຕ ພີ່ນ້ອງເນາະ. ເອົາ ໄປສອນ ບັນຍາກາດໜາວໆ ລາວຊິລົງເຊບາດນີ້. ແລ້ວທາງທີມງານເພິ່ນແຈ້ງວ່າແນວໃດແດ່ນ້ອງ ທາງບ້ານຊ່ອງເຮືອນຊານເຈົ້າ ຈື່ໄດ້ບໍ່? ບໍ່ຈື່. ບໍ່ຈື່ຊ້ຳ. ໂດຍ ເນາະ ຫາທາງລຸງຈັນເພິ່ນເຂົ້າມາມື້ນີ້ ເພິ່ນວ່າແນວໃດແດ່ຊະ? ລາວວ່າຍັງຂາດໄມ້ ລາວວ່າຊິສັ່ງເພີ່ມອີກ ອັນນັ້ນໄມ້ຍັງບໍ່ທັນຄົບ ເຂົາ ອັນນັ້ນເຂົາສົ່ງ. ໄມ້ທີ່ເພິ່ນຊອຍມາໃຫ້ຍັງບໍ່ທັນເນາະ. ໂດຍ ແຕ່ເພິ່ນສັ່ງເພີ່ມມີມາອີກ ພີ່ນ້ອງເນາະ. ໂອ້ ເສົາເກົ້າຕົ້ນພຸ້ນໃດ ເຮືອນເພິ່ນເນາະ. ງົບປະມານນີ້ພໍແລ້ວບໍ່ ຫຼືຍັງຂາດຢູ່? ຍັງຂາດ. ຍັງຂາດເນາະ. ຍັງຂາດຄ່າຊ່າງ ຄ່າຊ່າງ. ຄ່າຊ່າງ ບາດນີ້ອຸປະກອນຄົບແລ້ວ ພີ່ນ້ອງເນາະ ຍັງຂາດແຕ່ຄ່າຊ່າງ. ໂດຍ ເອົາ ທາງທີມງານກໍຍັງບໍ່ໄດ້ໂອ້ລົມທາງຊ່າງເພິ່ນບໍ່ເນາະ? ຕ້ອງໄປໂອ້ລົມທາງຊ່າງເພິ່ນຕື່ມອີກບາດນີ້ ເພາະວ່າຂາດຄ່າຊ່າງ. ໂອ້ ເກົ້າຕົ້ນມີຢູ່ແຫຼະ 20 ນ້ອງເອີຍ ເກົ້າຕົ້ນມີ 20 ປາຍ 21 22 ພຸ້ນແຫຼະເນາະ. ໂຕເກົ້າຕົ້ນ ຖາມຊ່າງໃນບ້ານເພິ່ນ 24 ລ້ານ ບັດໄປຂ້ອຍເນາະ. ຫາກໍບໍ່ຕິເພິ່ນແຫຼະ ພີ່ນ້ອງເນາະ ເພິ່ນກໍເຮັດເພື່ອລ້ຽງປາກຄອບຄົວລູກເຕົ້າເພິ່ນເນາະ. ບໍ່ຕິເພິ່ນເນາະ ເຮົາກໍເປັນຄົນຈ້າງ ກໍເຕັມໃຈຈ້າງກໍຈ້າງ ບໍ່ເຕັມໃຈຈ້າງກໍຫາຜູ້ໃໝ່ເນາະ. ເຮົາກໍບໍ່ວ່າເພິ່ນແພງເພິ່ນຖືກດອກເນາະ ຕາມຝີມືເພິ່ນເນາະ. ເພິ່ນກໍເຮັດງາມ ເພິ່ນກໍໄດ້ລາຄາສູງແດ່ວ່າຊັ້ນຊະເນາະ. ໜຶ້ງເຂົ້າເປົ່າໄຟ ໂອ້ຍ ຢ້ານອັນຜ້ານີ້ຢ່ອນລົງມາໃສ່ຫວດຈະໄດ້ລະ. ເອົາ ອົດເອົາອີກຈັກເລັກຈັກໜ້ອຍເດີເນາະ. ໃສ່ໄປເບິ່ງ ຍ່າງມາເບິ່ງຜັກຫຍ້າເຂົາຫຸ່ນ ຫົດແລ້ວບໍ່ ມື້ນີ້ຫົດແລ້ວບໍ່? ຍັງ. ໂອ້ ຜັກຫຍັງອັນນີ້? ໂອ້ ຜັກກາດ ຊິໄປປູກໃໝ່. ມັນຊິໄປປູກໃໝ່ນະນີ້? ໂດຍ. ມັນຊິປູກໄດ້ ມັນຫ່ຽວເລີຍລະ. ອັນນີ້ເອົາໄວ້ກິນ ແລ້ວກະຂໍນຳເຂົາເຈົ້າ. ອໍ ແບບມັນນັ້ນ ເຮົາກະ ໂອ້ຍ ຫຍັງນະ? ໄກ່. ເພິ່ນຕັດຂົນຊື່ໆເດີພີ່ນ້ອງເດີເນາະ. ຄືໄດ້ສັບບຶ້ມໆ ຂ້ອຍຕົກໃຈ ຂ້ອຍກໍໄດ້ ຂ້ອຍແລ່ນແລ້ວດຽວນີ້. ຜັກລາວມັນງາມແຮງ ຈົນມັນລົ້ມພີ່ນ້ອງເນາະ. ຂ້າງໝາກຖົ່ວລາວບັດງາມຂຶ້ນ ງາມຂຶ້ນບາດນີ້ເນາະ. ນ້ອງເພິ່ນຖອນແລ້ວກໍມາປູກເປັນຕົ້ນຈັ່ງຊີ້ເນາະ ຕາມຫຼັກການມັນ. ນ້ອງຈະຖອນຈັ່ງຊີ້ບໍ່? ຖອນອອກແລ້ວມາປູກເປັນຕົ້ນເນາະ. ປອດ ບໍ່ແມ່ນໄກ່ສະບໍ່ນະ? ເບິ່ງຢູ່ ເບິ່ງຢູ່. ຄັບ ບໍ່ມີນ້ຳຊ້ຳບາດນີ້ ຊິໄດ້ລົງຫ້ວຍອີກແລ້ວນີ້ເນາະນ້ອງ. ອັນນີ້ຕ້ອງຖອນອອກແລ້ວກໍເອົາມາປູກເປັນຕົ້ນບໍ່ເນາະ? ໂດຍ. ເພາະວ່າເຮົາຫວ່ານມັນ ແຕ່ມັນໃຫຍ່ມາແລ້ວມັນງຳກັນ ມັນຍາດສານອາຫານກັນພີ່ນ້ອງເນາະ. ເຮົາວ່າຫວ່ານນະ ຫວ່ານບາງໆ ເອົາໄປປູກເປັນຕົ້ນ ເປັນຕົ້ນໄປນັ້ນ ໄດ້ຢູ່ ອັນນີ້ນະເນາະ. ແນວນັ້ນແຫຼະງາມ. ມັນບໍ່ໄດ້ຮັບແສງແດດເນາະ. ແມ່ນແຫຼະພີ່ນ້ອງເນາະ ບໍ່ໄດ້ແສງສົງເຄາະແດດໂນດ ບໍ່ຢາກງາມຫັ້ນນະ ບໍ່ຢາກໃຫຍ່ ຢາກເຫຼືອງ ວ່າງ່າຍຊະເນາະ. ຖືກແດດຫຼາຍກໍບໍ່ໄດ້ເດ້ ນີ້ກໍໄດ້ ແດດແຮງໂພດນີ້ກໍໄດ້. ແຕງໃກ້ຊິໄດ້ກິນແລ້ວເດ້ນີ້ ໄກ່ສະບໍ່ນີ້ ເຫຼືອມັນລົ້ມເອງ. ມັນປູກເນາະ. ໂອ້ ຜັກຫອມລາວນີ້ແຫຼະງາມຊ່ຳພີ່ນ້ອງເນາະ. ບໍ່ໄດ້ໃສ່ປຸຍໃສ່ເຄມີ ເຮົາໃສ່ແຕ່ເຄມີສັດ ຂີ້ແບ້ລ້ວນໆເລີຍ. ຜັກກາດອັນນີ້ເຈົ້າເອົາມາປູກຕ່າງຫາກອັນນີ້ເນາະ. ງາມຊ່ຳພີ່ນ້ອງເນາະ. ຖືຖ້ວຍແຈ່ວປາມາແລ້ວກໍນັ່ງບິດຄຸຍບາດຄັກໆເດ້. ເວົ້າມາແລ້ວຫິວເຂົ້າ. ໂອ້ ຄ່ຳມືດຍັງຊິລົງເຊຢູ່ບໍ່ນ້ອງເຈົ້າ? ໂດຍ. ສ່ວນກາງຄືນມັນກະໄດ້. ຫູ ກາງຄືນກໍລົງບໍ່? ລົງ. ອໍ ຊິບໍ່ສະແງດລຶບໍ່? ສະແງດຢູ່ ສະແງດຢູ່ເນາະ. ເອົາປິດກ່ອນນ້ອງ ປິດກ່ອນ. ໃນບາດນີ້ນ້ຳຊິຫົດຜັກກໍບໍ່ມີ ໄດ້ລົງຫ້ວຍອີກແລ້ວນີ້ເນາະ. ໂດຍ ຂໍນຳເຈົ້າ. ອໍ ເອົານີ້ກ່ອນເນາະ ຂະມັງຄັງໜີບເຮັດໄດ້ສະປະ ໝໍ້ເຂົ້າໄວ້ຢູ່ເທິງກໍບໍ່ໄດ້ ມີແຕ່ຂໍເພິ່ນໃກ້ໆເລີຍເນາະ ຈັກຄຸສອງຄຸ ພໍໄດ້ຫົດ. ເພິ່ນບໍ່ວ່າບໍ່ລະ? ບໍ່ ຂໍເພິ່ນເນາະ. ໂອ້ຍ ເອົາ ຢູ່ໃສ? ໂທ້ ບ້ານຊ່ອງເຮືອນຊານລາວກໍຊິປະມານນີ້ພີ່ນ້ອງເອີຍເນາະ. ເອົາ ໄມ້ຕອກຂອກຕາມກໍມາໃກ້ຊິຄົບແລ້ວແຫຼະເນາະ ກໍມີແຕ່ຄ່າສ້າງບາດນີ້ເນາະ ຂາດທາງຄ່າສ້າງເພິ່ນເດີພີ່ນ້ອງເອີຍເນາະ. ເອົາ ຖ້າຜູ້ໃຫຍ່ທ່ານໃດຢາກຮ່ວມທຳບຸນທຳທານເນາະ ຈິດໃຈໃສສັດທາເນາະ ຮ່ວມໂມຮ່ວມທານ ຢາກຊ່ອຍນ້ອງເພິ່ນໃນຮູບແບບໃດ ກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີພີ່ນ້ອງເດີເນາະ. ບໍ່ວ່າຊ່ອງທາງໃດ ທາງທີມງານເຮົາກໍຍິນດີເບິດທຸກຊ່ອງທາງເນາະ. ບ້ານເຈົ້າເອີ້ນຕົ້ນໝາກຫຍັງນ້ອງ ອັນນີ້ນີ້? ໝາກລະມຸດ. ທາງບ້ານເຮົາກໍເອີ້ນໝາກລະມຸດ ທາງຢູ່ຝັ່ງໄທເພິ່ນເອີ້ນໝາກອີ່ສັງ ໝາກຢາງ ໝາກນ້ຳນົມບໍ ນີ້ແຫຼະ ປະມານນີ້ແຫຼະພີ່ນ້ອງເນາະ. ມັນເປັນສີມ່ວງຫຼືສີຂຽວນ້ອງ? ເປັນສີມ່ວງ. ໂອ້ ສ່ວນມາກທາງບ້ານເຮົານີ້ຊິເຫັນແຕ່ເປັນສີຂຽວພີ່ນ້ອງເນາະ. ນີ້ຊິເປັນສີມ່ວງອອກໂທນດຳໜ້ອຍໜຶ່ງ ນ້ຳຕານ ນ້ຳຕານຫັ້ນນະ. ໂອ້ ແຊບໄດ໋ໂຕນີ້ຮະ ຫາຍາກເນາະ. ຜັກກຳລັງໃຫຍ່ ມັນບໍ່ໄດ້ແສງແດດ ບໍ່ຕ້ອງຫົດຫຼາຍກໍໄດ້. ພໍດີປຽກໃບປຽກໜ້ອຍໜຶ່ງກໍພໍແລ້ວ ຢ້ານຮາກເພິ່ນເນົ່າໄດ໋ນ້ອງເອີຍ. ໝາກແຕງນີ້ຕິເຈົ້າເອີຍ ງາມອີ່ຫຼີນີ້ເນາະ. ຍັງບໍ່ເຫັນນ້ອງນຸ່ງເພິ່ນເບິດສູ່ຜູ້ສູ່ຄົນເດ້ພີ່ນ້ອງ. ເຫັນເທື່ອໜຶ່ງເນາະ ຕອນທີ່ວ່າເພິ່ນຊື້ທີ່ນອນໝອນມຸ້ງມາໃຫ້ເພິ່ນນັ້ນເນາະ. ນັ່ງກັນສະຫຼຸສະຫຼອຍຢູ່. ທາງຕູ້ພໍ່ກໍເປັນໃດນ້ອງ ອາການທາງຕູ້ພໍ່ເພິ່ນກິນຫວານກິນຢາເຂົ້າໄປແລ້ວ? ໂດຍ. ເປັນໃດ ອາການດີຂຶ້ນບໍ່? ໂດຍ ອາການດີຂຶ້ນ. ເພິ່ນວ່າດີຂຶ້ນບໍ່ ຫຼືວ່າເປັນແນວໃດ ຫຼືວ່າຄືເກົ່າ? ດີຂຶ້ນ. ດີຂຶ້ນເນາະ. ໂດຍ. ເອີຍ ເອົາເນາະ ເຮົາຕ້ອງເຄັ່ງຄັດໃນການຢູ່ການກິນ ຮາກໄມ້ຮາກຕອກ ມັນກະຊິຢາກຂົມແດ່ເນາະ ຫວານເປັນລົມ ຂົມເປັນຢາ ວ່າຊັ້ນຊະພີ່ນ້ອງເອີຍ. ນີ້ແຫຼະ ຕອນຕັກນ້ຳເພິ່ນກະພໍໄດ້ ພໍຕິດຂັດກະເລັ່ງລີບກະຂໍເພິ່ນເນາະ. ເອົາ ຊິປະມານນີ້ເລີຍເນາະ. ທາງນີ້ບ່າວເຜິ້ງຍັງບໍ່ເຄີຍໄປຈັກເທື່ອເດ້ນີ້ເດ້. ອັນນີ້ເປັນສວນເພິ່ນບໍ່ນ້ອງ ຫຼືສວນໃຜນີ້? ຢູ່ເທິງພູເລີຍອັນນີ້ເນາະ ຫຼືວ່າພູກະຊິແມ່ນພູເຈົ້າກໍ ຫຼືວ່າພູນ້ອຍໆຫັ້ນນະ. ບ້ານຫຼັງນີ້ກະໄດ້ເນາະ ເປັນພູແບບພູຕັດວ່າຊັ້ນຊະເນາະ ພູບໍ່ສູງ ພູຕະເໝາະຢູ່ຫັ້ນນະ. ແລ້ວກະຊາວບ້ານນຳມາປູກຫຼັກປັກຖານຢູ່ນີ້ເນາະ ແລ້ວກະຂະຫຍາຍ ມານານິຄົມອອກໄປ ມານານິຄົມອອກມາ ແລ້ວກະເປັນໝູ່ບ້ານແກ້ງທອງ. ທາງບ່າວເຜິ້ງມະໂນເກັ່ງອີ່ຫຼີບາດນີ້ເນາະ ມະໂນໄປເອງເລີຍເດີພີ່ນ້ອງເດີເນາະ. ທຸກສະຖານທີ່ຍ່ອມມີທີ່ມາທີ່ໄປຂອງເພິ່ນເນາະ ເຮົາບໍ່ອາດຄາດເດົາໄດ້ວ່າມາຈັ່ງໃດໄປຈັ່ງໃດ. ຍາມຫົວແລງມີແສງແດດສ່ອງເດີພີ່ນ້ອງເນາະ ຕາເວັນກະແຍງຕາຈີຫຼີຢູ່ບາດຕານີ້. ລົມໜາວກະພັດວີໆມາເນາະ ຖືກນ້ຳກະສະແງດເຂົ້າ ສະແງດເຂົ້າແລ້ວທາງນັ້ນເນາະ. ບໍ່ໜາວບໍ່ນ້ອງ? ໜາວຢູ່ເນາະ. ເອົາ ເພິ່ນຟັງ ແລ້ວເພິ່ນຄິດວິເຄາະແຍກແຍະທາງນ້ອງເພິ່ນເນາະ. ເພິ່ນຊິບໍ່ມັກເວົ້າປານໃດ ບໍ່ຄືທາງນ້ອງຈັນກັບນ້ອງຫົວ ເພິ່ນຊິມັກຫຼິ້ນຫັ້ນນະເນາະ ມັກເວົ້າຫຼິ້ນນຳ ເວົ້າມ່ວນ. ແຕ່ນ້ອງເພິ່ນນີ້ຕ້ອງຄິດຈຶ່ງເວົ້າ ຖາມແມ່ນແລ້ວຈຶ່ງຕອບ ບໍ່ແມ່ນແລ້ວກໍຈັ່ງຮູ້ເນາະ. ແນວໃດກໍມີແຕ່ຍິ້ມກັບຫົວເນາະ. ນ້ຳນິ່ງໄຫຼເລິກວ່າຊັ້ນຊະ ຕົກລົງໄປນີ້ກໍພັດປິວແວ່ງແລ້ວເນາະນ້ອງ. ຮຽບຮ້ອຍເນາະ ໂອເຄ. ເອົາ ກໍມີແຕ່ເກັບຖອກເກັບຖັງພຸ້ນແຫຼະຊະ ພາຍ່າງເບິ່ງຢູ່ເນາະ ວ່າເປັນແນວໃດ. ບ້ານຊ່ອງເຮືອນຊານເພິ່ນກໍຊິປະມານນີ້ພີ່ນ້ອງເນາະ. ເອົາ ທາງລຸງເຫີມກັບປ້າລຸງ FC ກໍຄອມເມັນມາຖາມຫຼາຍຢູ່ເນາະ ວ່າໄປຊິໄດ້ຄືບໍ່ເຫັນມາ. ຫຍັງອັນນີ້ ປ້າ ໂຕລູກປືນອັນຍິງປາບໍ່ ລູກສະໝວກຍິງຕາປາບໍ່ ນີ້ຄືວ່າຍາວເດ້ ຈະໄປໃສ່ໄດ້ນີ້. ໄມ້ລາວກໍກ້ອງເຄັ່ງໆຢູ່ພີ່ນ້ອງເນາະ. ຫຼາຍພໍສົມຄວນໃນໄມ້ເພິ່ນນີ້ກໍໄດ້ ແຕ່ຍັງບໍ່ພໍ ເພາະວ່າໄມ້ເຮືອນເຈົ້າເກົ້າຕົ້ນເນາະຫຼ້າເນາະ. ເອົາ ຈອບເບິ່ງເດີ ຍາມມື້ແລງມາ ຄັນໄດ້ຍິນສຽງປວກຍ່າງ ລົງມາໄລ່ປວກນຳ. ປວກຊິກັດໄມ້ເດ້ ຍ່າງແຊັດໆໆ ກັດໄມ້ຈ້ະເນາະ ໄລ່ນຳເດີ. ເອົາ ຊຸມື້ນີ້ຊະ ນ້ອງໄປນອນໃນເຮືອນນ້ອງຫົວຄືເກົ່າບໍ່? ໂດຍ. ມະຂາມເຫັນແລ້ວກໍເຂັດແຂ້ວອີກຂ້ອຍ ເຮັດໄດ້ຊິເອົາໄດ້ນີ້ເນາະ. ຄຸຍແຈ່ວປາແດກຕວງຈັກບາດເດ້ ເອົາມາກຳລາຍແຕກເນາະ ໄປໄວມາຊ້າແລ້ວກໍ ໃຊ້ນ້ອງມາເບິ່ງຢູ່ໄມ້ ອັນນີ້ຄືມີແຕ່ເສັ້ນງາມໆແທ້ ໄມ້ໃໝ່ພີ່ນ້ອງ ເບິ່ງກໍເລີຍແບບວ່າຂາວຈັ້ວໃນຕາຫັ້ນນະ. ໄມ້ເຮົາເປັນໄມ້ແຫ້ງ ອັນນີ້ໄມ້ຍັງບໍ່ແຫ້ງເນາະ ງາມໆໆ ອໍລຶ ອໍລຶ. ປາດ ຫາກະເຫັນພີ່ນ້ອງ ສັງເກດເບິ່ງກໍປ່າໝາກນັດນາຍນີ້ຮະ. ໂອ້ ປ່າໝາກນັດເຈົ້າບໍ່? ບໍ່ແມ່ນ. ໂອ້ ຄືດຽວປ່າໝາກນັດນ້ອງບຸດສະບາພາເພີນເພິ່ນເນາະ. ຄືຖືກກິ່ນຄວັນໆ ຍັງບໍ່ແມ່ນໝໍ້ເຂົ້າບໍ່? ຍັງດອກເນາະ ແປັບດຽວເນາະ. ໂດຍ. ເອີຍ ໄຟລາວກໍຫິນໆຢູ່. ເອົາເນາະ ມີເຈົ້າພາບຈັກຄົນໄມ້ກອງນີ້ນ້ອງ? ຄົນຫະ? ແມ່ນ. ເຮືອນຫຼັງນີ້ແລ້ວກະ ບໍ່ແມ່ນ ແບບວ່າອັນ ມີຈັກເຈົ້າສັ່ງໄມ້ນີ້ໃຫ້ເຈົ້ານະ? ຜູ້ໃຫຍ່ໃຈດີຈັກຄົນສັ່ງໄມ້ກອງນີ້ນະ? ສອງ. ສອງເນາະ. ໂອ້ ດີໃຈນຳພີ່ນ້ອງເດີເນາະ ມີເຂົ້າມາຫຼາຍທາງ. ໂອ້ ດີອົກດີໃຈນຳນ້ອງເພິ່ນພີ່ນ້ອງເນາະ ເຮົາກະມີແຕ່ມາເປັນກຳລັງໃຈໃຫ້ເນາະ ເກັບພາບບັນຍາກາດ ເຜື່ອມີຜູ້ໃຫຍ່ໃຈດີທ່ານໃດຢາກຊົດຢາກຊ່ວຍເຈົ້າຕື່ມອີກເດີນ້ອງເດີ ເນາະ. ເອົາ ທາງບ່າວເຜິ້ງກະເຂົ້າມາແລກໆ ກະມີແຕ່ຜ້າຫົ່ມ ເສື້ອສາດໝອນມຸ້ງຫັ້ນແຫຼະເນາະ ກະຕິກນົງກະຕິກນ້ຳ. ໝໍ້ມີບໍ່ໝໍ້? ມີເດ້ເນາະ ໝໍ້ອັນໜຶ່ງເນາະ ແມ່ນບໍ່? ມີ. ໃຊ້ແລ້ວບໍ່? ໃຊ້ແລ້ວບໍ່? ຍັງ. ຍັງບໍ່ທັນໃຊ້ຊ້ຳ. ວ້າໂຕ ລາວຊິເກັບໄວ້ໃຊ້ບາດຂຶ້ນເຮືອນໃໝ່ຜູ້ບໍ່ຈັກເນາະ. ເອົາ ອົດໃຈລໍຖ້າເນາະ. ນີ້ແຫຼະ ເປີດອອກມາກະຍັງເຫຼື້ອມມາບ ຍັງບໍ່ທັນດຳຫັ້ນນະເນາະ. ຂົ້ວຊີ້ນຄັກ ຫອມຫອຍໆເລີຍເນາະ. ເຮັດກິນເປັນບໍ່ລະ? ຈະເຮັດກິນເປັນບໍ່? ເປັນ. ເປັນເນາະ. ໂດຍ. ເຄີຍມີຄົນວ່າບໍ່ແຊບບໍ່? ຫຼືວ່າມີແຕ່ຄົນວ່າແຊບ? ນີ້ເນາະ ເອົາ ເວົ້າຢອກນ້ອງເພິ່ນເດີ ພີ່ນ້ອງເດີ. ເຮົາຊິເວົ້າກັບກັນໜ້ອຍໜຶ່ງວ່າຊັ້ນຊະ. ເອົາເນາະ ຄັນວ່າບໍ່ແຊບນີ້ກໍບໍ່ເຮັດໃຫ້ກິນອີກແລ້ວເນາະ. ເອົາ ແຕ່ລະມື້ແຕ່ລະເວັນກໍໃຜເຮັດຂອງຢູ່ຂອງກິນໃຫ້ທາງນ້ອງກັບພໍ່ເຈົ້າລະ? ໂອ້ຍ ຈະເຮັດ. ໂດຍ. ເຮັດກັບເຂົ້າກັບນ້ຳ ໜຶ້ງເຂົ້າເປົ່າໄຟແລ້ວກໍຈະມື້ແລງກໍໄປນອນຢູ່ເຮືອນນ້ອງຫົວ ອາບນ້ຳອາບໃນ. ໂດຍ. ລົງໄປອາບນ້ຳຫ້ວຍຄືເກົ່າບໍ່ນ້ອງ? ໂດຍ. ເຮົາໄປອາໄສນອນເຮືອນເພິ່ນນີ້ ກະຊິໄປອາບນ້ຳພຸ້ນກະຍັງເກງໃຈເພິ່ນແຫຼະເນາະ. ໂດຍ. ສ່ຳນີ້ແຊວໆແລ້ວພີ່ນ້ອງເນາະ. ຢູ່ຮິມເຊ ຊາວບ້ານຊາວຊ່ອງ ເດັກໆນ້ອຍໆ ລົງໄປອາບນ້ຳອາບໃນ ບໍ່ວ່າແຕ່ເດັກໆນ້ອຍໆນ້ອງເນາະ ເຖົ້າຜູ້ໂອເນາະ. ຄົນເລັກຄົນໂຕໂດດຖາມຖາມຢູ່ພຸ້ນພຸ້ນ. ໄປຕອນນີ້ກໍ FC ຮ້າຍແລ້ວພີ່ນ້ອງເນາະ ເພິ່ນບໍ່ໄດ້ໃສ່ເສື້ອເດ້ ຜູ້ບາງຄົນກໍເນາະນ້ອງເນາະ. ໂດຍ. ເຮົາກໍບໍ່ໄດ້ຕັ້ງໃຈເຈດຕະນາວ່າຊິໄປຈອບເບິ່ງຊ່າງດອກເນາະ ເຂົາວ່າເຮົາໄປຖ່າຍຄລິບ ເຮົາກໍບໍ່ໄດ້ວ່າຊິໄປຈີ້ເອົາເພິ່ນໄດ໋ພີ່ນ້ອງເນາະ. ເຮົາເຫັນແຕ່ເຮົາເວົ້າເຮົາທ້ວງຢູ່ ແຕ່ວ່າເຮົາກໍບໍ່ໄດ້ວ່າຊິໄປຈີ້ເອົາເພິ່ນເນາະ ມັນກໍເປັນພາບແບບບໍ່ເໝາະສົມເນາະ. ແຕ່ຖ້າທາງບ້ານນ້ອງເພິ່ນນີ້ທຳມະດາເນາະນ້ອງເນາະ. ໂດຍ. ຈັ່ງຊີ້ແຫຼະ ທາງທີມງານເຮົາຈັ່ງບໍ່ຢາກຄ່ອຍລົງຫ້ວຍປານໃດພີ່ນ້ອງເນາະ ຄັນຍາມມື້ແລງນີ້ເນາະ. ໂອ້ ບັນຍາກາດດີເດ້ ຍາມມື້ແລງຊິເດັກໆນ້ອຍໆເນາະ ສຸມໄຟຕາມຕາຝັ່ງຫ້ວຍ ແລ້ວກະໂດດນ້ຳ ໂດດຕາມ ບາດໜຶ່ງກໍແລ່ນມາຜິງໄຟ. ຈັ່ງຊັ້ນໄດ໋ ແຕ່ກີ້ອ້າຍກໍເຄີຍອາບນ້ຳຫ້ວຍ ໄອ້ນ້ຳເຊນີ້ ຕອນຢູ່ບ້ານລຳພັນ ຄາວແຕ່ກີ້ແຕ່ກ່ອນເນາະ ພີ່ນ້ອງເນາະ ຕັ້ງແຕ່ 4-5 ປີພຸ້ນ ບ່າວເຜິ້ງອາຍຸ 4-5 ປີຫັ້ນນະ ດຽວກັບນ້າສາວພາໄປອາບນ້ຳເຊ. ກໍບໍ່ໄດ້ເກີດມາກິນຫຼູຢູ່ແພງເດ້ພີ່ນ້ອງເນາະ. ໂອ້ຍ ຄືຊີ້ແຫຼະ ຢູ່ບ້ານລຳພັນນະ ບ້ານກໍຈັ່ງຊີ້ເລີຍ ບັນຍາກາດດຽວເລີຍ ແບບວ່າບັນຍາກາດອັນດຽວເລີຍ ແບບນີ້ເລີຍ ບໍ່ແຕກຕ່າງຫຍັງກັນເລີຍເນາະ. ຍາມມື້ແລງກໍຊິຖືກກິ່ນຄວັນໄຟ ຫ້ອຍໆແຫຼະ ເວລາເຂົ້າຂຶ້ນອາຍກໍຫອມມາ ຫິວເຂົ້າແລ້ວໜ້ອຍເນາະ. ຄືຄຸມື້ນີ້ຢູ່ທາງບ້ານອ້າຍນັ້ນ ຄ່ຳເຂົາຍັງບໍ່ຢາກໜຶ້ງເຂົ້າ ພຸ້ນແຫຼະ ຈົນຫິວ ເຂົາເຈົ້າຈຶ່ງໜຶ້ງກິນ ຫຼືວ່າສຽບໝໍ້ຫຸງເຂົ້າງ່າຍໆເນາະ. ເອົາແບບນັ້ນເລີ່ມຊິບໍ່ມີແລ້ວພີ່ນ້ອງເນາະ. ບ່າວເຜິ້ງເຊື່ອວ່າໃນຍຸກສະໄໝກ່ອນທາງຝັ່ງປະເທດໄທ ຫຼືວ່າພາກອີສານໜ້າກໍຊິມີຄືກັນພີ່ນ້ອງເນາະ ເພາະວ່າປ້າລຸງ FC ຫຼາຍທ່ານກໍຄອມເມັນມາຢູ່ເນາະ. ໂອ້ຍ ຄິດຮອດບັນຍາກາດເກົ່າໆ ເພິ່ນວ່າເນາະ ກໍຊິແບບນີ້ແຫຼະພີ່ນ້ອງເນາະ. ບ້ານເຮົາກໍແບບນີ້ ບ້ານເພິ່ນກໍແບບນີ້ ແຕ່ວ່າບ້ານເພິ່ນດຽວນີ້ເພິ່ນພັດທະນາໄວເນາະ ກ້າວໜ້າໄປ. ໂອ້ ໄປນີ້ບໍ່ເຫັນດອກຂີ້ດິນ ມີແຕ່ປູນເນາະ. ຫາບ່ອນຊິຂຸດຂຸມຜັກຂົວນີ້ກໍຍັງຍາກ. ໂອ້ ເອົ້າ ມີແຕ່ໃຫ້ນ້ອງເຝົ້າໝໍ້ເຂົ້າເນາະ ໝໍ້ເຂົ້າເອີ້ນແລ້ວ ນ້ອງບຸດ ນ້ອງບຸດຢູ່ພຸ້ນ. ເວົ້າຫຍອກນ້ອງເພິ່ນເດີພີ່ນ້ອງເດີເນາະ. ອີກຈັກໜ່ອຍກໍໄດ້ໄປຊິກເຂົ້າເນາະ ຈັກໜ່ອຍນ້ອງເພິ່ນວ່າຊິລົງຫ້ວຍ. ໂອ້ຍ ໜາວຫຼາຍເນາະ. ບໍ່ໄປກໍບໍ່ມີແນວກິນເນາະ. ໂດຍ. ສອນໄດ້ຈັກຖ້ວຍນ້ອຍໜຶ່ງກໍມາອຸມາແກງເນາະ. ເຮັດນ້ຳຫຼາຍໆ ຈັ່ງອີ່ມເດ້ເວົ້າເນາະ. ເອົາ ໂອເຄເນາະ ເວົ້າກັນພໍຫອມປາກຫອມຄໍພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ ທາງບ່າວເຜິ້ງ ແລະ ນ້ອງບຸດສະບາພາເພີນ ຂໍໂຕລ່ຳລາແລ້ວພີ່ນ້ອງເນາະ. ໂດຍ ສະບາຍດີນ້ອງເນາະ ດີໃຈນຳເດີຫຼ້າເດີເນາະ. ໂດຍ ເອົາ ຈັ່ງໃດອ້າຍຊິມາອັບເດດຕື່ມອີກເນາະ. ໂດຍ ໂອ້ຍ ຢາກມີຂ່າວດີມາແຈ້ງເຈົ້າເດ້ເນາະ. ໂດຍ. ເອົາ ສູ້ໆ ເນາະນ້ອງເນາະ. ໂດຍ. ໂດຍ ໄປແລ້ວ ອ້າຍໄປກ່ອນເນາະ. ເອົາ ໄມ້ເປັນຫຍັງລະບາດ ໂອເຄພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງກໍຂໍໂຕລ່ຳລາແລ້ວເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ເອົາ ເວົ້າກັນຫຼາຍແຍກກັນຫ່າງ ສຳລັບຄລິບນີ້ລາແລ້ວພີ່ນ້ອງ. ໄປກ່ອນ ພົບພໍ້ກັນຄລິບໜ້າ ດຽວຊິອອກໄປຖາມເລື່ອງໄມ້ຕອກຂອກຕາມບ້ານນ້ອງຕົ້ນກ້າອີກວ່າເສັ້ນເທົ່າໃດເນາະ. ໄປ ພົບພໍ້ກັນພີ່ນ້ອງເນາະ ສະບາຍດີຈ້າ.